ດີໂອນີ້ຈະເຫັນບໍ່ ແຕ່ເບື້ອງນັ້ນນະ ເຂົາເຈົ້າເຫັນເຕັມເລີຍເດ້ ເປັນສີຂາວເຕັມເລີຍ. ຂ້ອຍມັກນ້ຳນີ້ເດ້ ນ້ຳແຮງໆ ງາມຫຼາຍ. ຢາກໃຫ້ທຸກຄົນມາເຫັນເດ້ ຈັ່ງແມ່ນງາມ. ມັກນະ ນ້ຳອີ່ຫຍັງຄືວ່າມະຫັດສະຈັນເນາະ ມັນເປັນໜອງອີ່ຫຍັງທີ່ວ່າກວ້າງ ກວ້າງແບບວ່າ ເປັນຄືທະເລສາບເດ້ ແຕ່ຫາກບໍ່ແມ່ນທະເລ. ໄດ້ເຫັນບໍ່ ໂອ້ຍ ງາມອີ່ຫຼີ ງາມແຮງ. ຢູ່ນີ້ເຫັນທາງເຂົາເຈົ້າຈະມີ ກໍຈະມີລົດກຳກັບເສັ້ນທາງວ່າໃຫ້ແລ່ນຄວາມໄວເທົ່າໃດ ອີ່ຫຍັງຈັ່ງໃດ. ຢູ່ນີ້ເຂົາເຈົ້າຈະເນັ້ນເລື່ອງຄວາມປອດໄພເນາະ. ນັ້ນລະ ມີການກໍ່ສ້າງ ຫຼືວ່າອີ່ຫຍັງຢູ່ຂ້າງໜ້າ ເຂົາເຈົ້າຈະເນັ້ນ ຈະເຕືອນເຮົາຫັ້ນນະ. ມາທາງນີ້ຊັ້ນດອກ ກໍຈະມີລົດເຕືອນຄວາມໄວ ກຳກັບຄວາມໄວ ແລ້ວກໍເຕືອນເພື່ອຄວາມປອດໄພເນາະ. ນີ້ມາເບິ່ງ ມາເບິ່ງ ມາເບິ່ງ ໂອ້ຍ ແດດກຳລັງມາ ຖ່າຍແບບມັນສວນກັບແສງແດດ ບໍ່ຮູ້ວ່າມັນຈະເຫັນດີບໍ່. ລົດນີ້ເຂົາເຈົ້າມາກຳກັບແບບວ່າໃຫ້ຄວາມໄວຈຳກັດອີ່ຫຍັງ ຄັນເຂົາເຈົ້າກໍຈະເນັ້ນເລື່ອງຄວາມປອດໄພເນາະ ຢູ່ນີ້. ນີ້ນ້ຳນະ ໂອ້ຍ ງາມອີ່ຫຼີ ສຸດຍອດວ່າ. ສວຍງາມ ໃຫ້ເຫັນນ້ຳ ມີແສງແດດແລະສ່ອງລົງມາແລ້ວໃສ່ນ້ຳເປັນເມັດລະຍິບລະຍັບນະ. ບໍ່ແນ່ໃຈວ່າຖ່າຍວິດີໂອມັນເຫັນບໍ່ ແຕ່ວ່ານີ້ເດ້ ທຳມະຊາດບັນຈົງ ເອີ້ນວ່າທ້ອງຟ້ານະ ເບິ່ງທ້ອງຟ້າມັນ ຄວາມໃສ ຄວາມໃສຂອງທ້ອງຟ້ານະ ເຫັນບໍ່? ມັນຟ້າອີ່ຫຼີເດ້ ຟ້າໃສໆ ງາມນະ. ຈະວິດລະ ຈະໄປແຍກໄປທາງໜຶ່ງໄດ້ເຫັນແດ່ ງາມ ງາມແຮງ. ເພິ່ນຈະພາລ້ຽວມາຖ່າຍຮູບ ດີໃຈ. ມັນຈະມີຈຸດຊົມວິວຢູ່ນີ້ເນາະ ມີຈຸດຊົມວິວຢູ່ນີ້ເດ້. ປາໂທ້ ນີ້ນະ ປາໂທ້ ໂຄດງາມເລີຍ. ຖ່າຍຍ້ອນແສງ ມັນບໍ່ແນ່ໃຈວ່າຈະເຫັນບໍ່ ແຕ່ວ່າງາມທີ່ສຸດເລີຍໃນໂລກ. ໂອ້ຍ ສຸດຍອດ ງາມແທ້ງາມວ່ານະ ຍາວກວ້າງໄປຮອດພຸ້ນເລີຍເດ້ຫັ້ນນະ ແມ່ນ້ຳນະ ກວ້າງໄປພຸ້ນເລີຍ. ງາມແຮງ. ຍັງມີຫຼາຍບ່ອນມັນກໍງາມ ແຕ່ວ່າຊ່ວງນີ້ພໍດີໄດ້ມາຜ່ານທາງນີ້ ກໍເລີຍວ່າໃຫ້ເຫັນສ່ຳນີ້ກ່ອນ. ມື້ໜ້າໄປບ່ອນອື່ນແລ້ວຄ່ອຍຊິຖ່າຍໃຫ້ໃໝ່. Thank you. ງາມແຮງ ງາມແຮງ. ປະທັບໃຈ ສົມໃຈສົມຫວັງອີ່ຫຼີເວີຍ. ຄິດສິ່ງໃດກໍໄດ້ເຫັນອີ່ຫຼີ. ເຄີຍຄິດໄວ້ວ່າຈະຕ້ອງເຫັນ ເຖິງຈະບໍ່ມີມາແລ້ວ 10 ກວ່າປີ 20 ກວ່າປີກໍຢ່າ ແຕ່ຂ້ອຍຄິດວ່າຂ້ອຍຕ້ອງເຫັນຫັ້ນນະ. ສົມໃຈ ສົມໃຈອີ່ຫຼີ. ທ້ອງຟ້າງາມ ສີທ້ອງຟ້າເບິ່ງແມ ງາມອີ່ຫຼີ. ມື້ນີ້ມັນເປັນວັນປົກກະຕິຫັ້ນນະ ບໍ່ໄດ້ແມ່ນວັນທ້າຍອາທິດ. ລົດທີ່ວ່າແລ່ນກໍບໍ່ຄ່ອຍມີ. ສ່ວນຫຼາຍຈະມີລົດແບບວ່າລົດບັນທຸກ ລົດຫຍັງທີ່ວ່າເຂົາເຈົ້າຂົນເຄື່ອງລະຫວ່າງລັດເນາະ. ແຕ່ວ່າຄັນທ້າຍອາທິດ ວັນເສົາວັນອາທິດນະ ຖະໜົນນີ້ຈະມີລົດຫຼາຍນະ ລົດຫຼາຍ. ອັນນີ້ກໍໂອເຄ ກັບບ້ານແລ້ວ ໃກ້ຈະຮອດແຄນເບີຣາແລ້ວ. ປົກກະຕິຕາມທາງເນາະ ມັນຈະມີປ້າຍອັນນະ ສີເຫຼືອງ ແລະ ມີຮູບແກງກູຣູນະ ບໍ່ໄດ້ຖ່າຍໃຫ້ເບິ່ງ. ຢູ່ບ້ານເຮົາເນາະ ມັນຈະມີແບບວ່າປ້າຍ ແລ້ວກະມີຮູບໂຕຄວາຍເນາະ ຫັ້ນນະ. ແຕ່ວ່າຢູ່ນີ້ຈະເປັນຮູບແກງກູຣູ ເພາະວ່າຢູ່ບ້ານເມືອງອັນນີ້ມັນຈະມີໂຕແກງກູຣູຫຼາຍນະ ໂຕຈິງໂຈ້ບໍ ເຂົາເອີ້ນ ໂຕຈິງໂຈ້ຫັ້ນຫຼາຍ. ແລ້ວບາດນີ້ ເວລາບາງເທື່ອນະ ຈະຕ້ອງໄດ້ລະວັງເວລາແລ່ນລົດ ເພາະວ່າມັນຈະອອກມາ. ແລ້ວສ່ວນຫຼາຍເຂົາເຈົ້າກໍຈະເຮັດແບບຮົ້ວກັ້ນໄດ໋ ແຕ່ບາງບ່ອນທີ່ວ່າມັນຫຼາຍແຮງຫັ້ນນະ ແຕ່ວ່າບາງບ່ອນກະບໍ່ໄດ້ກັ້ນບໍ ຫຼືບາງເທື່ອມັນກໍຫຼົງອອກມາໄດ້ ແຕ່ບາງເທື່ອ ເປັນຍ່ານ ເປັນຍ່ານທີ່ວ່າເຂົາເຈົ້າຈະມີທາງ ບ່ອນໃຫ້ພັກຫັ້ນນະ. ແລ້ວຊິເວົ້າໃຫ້ຟັງເດີ ມີຢູ່ຈຸດໜຶ່ງທີ່ວ່າ ຈຸດເນາະ ທີ່ວ່າຂ້ອຍມາເດີ ຂ້ອຍມາແຄນເບີຣາຄັ້ງທຳອິດນະ ມັນປະທັບໃຈແຮງໆ ເພາະວ່າມີຈຸດຕົວໜຶ່ງ ດຽວ ແຕ່ວ່າມາກາງຄືນຫັ້ນນະ ມັນຈະເປັນແສງໄຟລະຍິບລະຍັບ ມັນເປັນແບບຄ້າຍໆເຂົ້າເມືອງຫັ້ນນະ ງາມໆເດ້. ຂ້ອຍປະທັບໃຈຢູ່ໝ່ອງນີ້ແຫຼະ ດຽວຈະໃຫ້ເບິ່ງ. ແຕ່ວ່າຕອນນີ້ຕອນສວຍມັນກໍຄືທຳມະດາ ມັນຈະບໍ່ມີຫຍັງແຕກຕ່າງນະ ແຕ່ວ່າຂ້ອຍຊິບອກໃຫ້ວ່າ ນີ້ແຫຼະ ຈຸດນີ້ແຫຼະ ເລີ່ມນີ້ແຫຼະໄປນີ້ນະ ມັນຈະເຫັນແສງໄຟມາຈາກເຮືອນຄົນ ແລ້ວມັນຈະເປັນເມືອງນະ ກາງຄືນ ຖ້າມາກາງຄືນນະ ງາມໆເດ້. ເນຍ ຫຼຽວເບິ່ງ ເຫັນບໍ່? ນີ້ນະ ມັນຈະເປັນ ນີ້ເຂົ້າມາຊີ້ ມັນຈະເຫັນເມືອງ ເປັນເມືອງ ແລ້ວມັນຈະເຫັນແສງໄຟຈາກບ້ານຄົນ ຄ້າຍໆແບບວາດພາບ ແບບວ່າເຮົາຂີ່ຍົນແລ້ວເຮົາຫຼຽວລົງ ແລ້ວມັນຈະເຫັນແສງໄຟ ແລ້ວເປັນເມືອງທີ່ແບບກວ້າງ ງາມ. ຈຸດນີ້ແຫຼະຈຸດປະທັບໃຈແຮງ ທີ່ວ່າຂ້ອຍມາແຄນເບີຣາກະທຳອິດເນາະ ແລະທຸກຄັ້ງທີ່ວ່າຖ້າໄດ້ໄປເມືອງອື່ນແລ້ວກັບເຂົ້າມາກາງຄືນນະ ຂ້ອຍຈະປະທັບໃຈຈຸດນີ້ແຮງເນາະ ມັນຈະງາມນະ ແຕ່ຕ້ອງເປັນກາງຄືນ. ຕອນນີ້ຕອນສວຍມັນກໍຈະເປັນທຳມະດາ ຈະເຂົ້າໃນເມືອງລະ ເມືອງແຄນເບີຣານີ້ ກໍຍັງບໍ່ໄດ້ໃນເມືອງເນາະ ເພາະວ່າບ້ານທີ່ຢູ່ມັນກໍຈະຢູ່ອີກໂຊນໜຶ່ງທີ່ບໍ່ໄດ້ແມ່ນໃນເມືອງແທ້ໆ ກໍຈະໃກ້ຈະຮອດບ້ານລະ ເພາະວ່າມາທາງນີ້ມັນຈະຮອດບ້ານໃກ້ກວ່າ. ບ້ານເຂົາເຈົ້າມັນກໍຈະເປັນ ຄັນຂີ່ລົດເລາະໄປແທ້ ໄປເບິ່ງບ້ານຫັ້ນນະ ງາມອີ່ຫຼີເດ້. ເປັນບ້ານທີ່ເຂົາເຈົ້າເຮັດເປັນ ມັນມີທາງ ແລ້ວມັນມີ ໂອ້ຍ ບໍ່ຢາກເວົ້າ ມື້ໜ້າຊິພາເລາະເບິ່ງເດີ ເບິ່ງເຮືອນທີ່ເຂົາເຈົ້າປຸກໃໝ່ຫັ້ນນະ ແລ້ວມັນກໍມີທາງງາມ ເຮືອນເຂົາເຈົ້າ ອັນນີ້ແມ່ນເຮືອນເຂົາເຈົ້າ ບ້ານເຂົາເຈົ້າປຸກໃໝ່ຄືກັນຢູ່ນີ້ ແຕ່ວ່າໂຕນີ້ຮູ້ສຶກວ່າມັນ ລະດັບມັນຈະບໍ່ເທົ່າກັນ ບໍ່ຢາກງາມປານໃດ. ມີຫຼາຍບ່ອນນະງາມ ເຂົາເຈົ້າເຮັດໃຫ້ມັນຄ້າຍໆຄືກັນ ແບບເຮືອນເປັນຫຼັງເປັນຫຼັງ. ເຂົາເຈົ້າກໍຕັ້ງແບບເຮັດ ເຂົາເຈົ້າແບບວ່າມັນເປັນພູຫັ້ນນະ ເປັນພູເປັນເນີນ ເຂົາເຈົ້າຈະບໍ່ໄດ້ປັບໜ້າດິນນະ ເຂົາເຈົ້າຈະປຸກໄປຕາມແລວຂອງດິນເລີຍນະ ເຮືອນນະ ເຂົາເຈົ້າຈະບໍ່ໃຫ້ມັນສຽງ ແບບວ່າເຮັດດຸດເຮັດພຽງ ແມ່ນຫຍັງ ຄ່ອຍປຸກແມ່ນຫຍັງ ບໍ່ແມ່ນໃດ ເຂົາເຈົ້າຈະປຸກໄປໂລດນະ ໃຫ້ມັນເປັນໄປຕາມຮູບດິນ. ບ້ານເຂົາເຈົ້າຍັງກະໜ້າຢູ່ ຄັນເປັນເຮືອນເປັນຫຼັງນະ ກະໜ້າຢູ່ ກະງາມ. ຊັ້ນບາງເທື່ອນີ້ນະ ໄປເລາະເບິ່ງ ຍ່າງເລາະເບິ່ງບ້ານເຂົາເຈົ້າກະງາມໆເດ້. ເຂົາເຈົ້າຈັດໂຊນ ຈັດແບບແຕ່ງດີຫັ້ນນະ ເຂົາເຈົ້າຈະເຮັດໂຄງລ່າງໂຄງສ້າງກ່ອນຫັ້ນນະ ແລ້ວເຂົາຄ່ອຍປຸກເຮືອນໃສ່ ຢູ່ບ້ານນີ້ນະ. ຈະສ້າງໂຄງລ່າງໃຫ້ແບບວ່າເລື່ອງລະບົບນ້ຳ ລະບົບໄຟ ຫຼື ທຸກຢ່າງຫັ້ນນະ ໃຫ້ມັນພ້ອມ ແລ້ວກໍເຈົ້າຄ່ອຍປຸກເຮືອນຕາມຫຼັງ. ກໍປະມານແບບນີ້ແຫຼະ ບ້ານເຂົາເຈົ້າ. ບ້ານເຮົາກໍງາມ ກໍໄປອີກແບບໜຶ່ງເນາະ ບ້ານເຂົາເຈົ້າກໍອີກແບບໜຶ່ງ. ຢູ່ໃສກໍງາມຢູ່ຫັ້ນເນາະ ຕາມທຳມະຊາດ. ບ້ານເຮົາກໍຊີວິດການເປັນຢູ່ແບບໜຶ່ງ ມັນກໍອີກແບບໜຶ່ງ. ບໍ່ຫຼາຍມື້ນີ້ ລົດທ່ຽວໜ້ອຍນະ ມັນກໍຢູ່ໃນຊ່ວງໂຄວິດນຳນະ ແຕ່ເຂົາເຈົ້າກໍເຮັດວຽກປົກກະຕິແລ້ວ ແຕ່ມັນບໍ່ຈຳເປັນ ເຂົາເຈົ້າກໍບໍ່ຢາກອອກໄປຈາກເຮືອນ. ເພັນເຮົາ ນີ້ເຂົ້າມາລະ. ອັນນີ້ກໍເປັນແຖວບ້ານບ່ອນຢູ່ ຈະເຂົ້າບ້ານແລ້ວ. ຢູ່ນອກນີ້ກໍເປັນຮ້ານເສີມສວຍ ຮ້ານກາເຟ ຮ້ານຫຍັງກໍມີໝົດເນາະ. ອັນນີ້ເຂົ້າຕຶກຢູ່ນີ້ ອັນນີ້ຈະໄປເຂົ້າໄປຈອດລົດຢູ່ໃນ ອັນນີ້ ຖ້າຈະເຂົ້າປະຕູກໍຕ້ອງໄດ້ສະແກນ ຕ້ອງມີເຂົ້າ ສະແກນເຂົ້າ ຈອດລົດ. ມື້ໜ້າຈະຣີວິວໃຫ້ເບິ່ງເດີ ເຮືອນຢູ່ຊັ້ນທີ 22 ຊັ້ນທັອບ ຊັ້ນສູງສຸດຂອງຕຶກ. ຢູ່ນີ້ເປັນບ່ອນຈອດລົດ ຢູ່ບ່ອນຈອດລົດຈະມີສີ່ຊັ້ນ ແຕ່ຈິງຢູ່ນີ້ ໂຕນີ້ຈະເປັນໂຕທີ່ບ່ອນຈອດຂອງເຮົາ ລະແມ່ນຊັ້ນລຸ່ມສຸດ.